ໃນວັນທີ 13 ມີນາ 2025 ນີ້ ຢູ່ທີ່ກອງຮ້ອຍທະຫານຫາບທີ 20 ຫຼື ຄ 20 ໄດ້ຈັດພິທີມອບຮັບນ້ຳບາດານ ແລະ ປ້ຳນ້ຳລະບົບໂຊລາເຊວ ລະຫວ່າງສະພາປະຊາຊົນແຂວງບໍລິຄຳໄຊ ແລະ ກອງຮ້ອຍທະຫານຫາບທີ 20 ໂດຍກ່າວມອບໃນຄັ້ງນີ້ມີທ່ານ ໄຊຄຳ ທອງລັດ ຮອງປະທານສະພາປະຊາຊົນແຂວງບໍລິຄຳໄຊ ແລະ ທ່ານ ໜູພັນ ອຸດສາ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ, ກ່າວຮັບໂດຍແມ່ນທ່ານພັນໂທ ກອຍ ວົງສາມາດ ຫົວໜ້າກອງບັນຊາການທະຫານເມືອງທ່າພະບາດ, ມີອົງການປົກຄອງເມືອງ, ພະນັກງານຈາກກົມອາຊີວະສຶກສາ ແລະ ບັນດາພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ກອງຮ້ອຍທະຫານຫາບທີ 20 ຫຼື ຄ 20 ແມ່ນກອງຮ້ອຍໜຶ່ງທີ່ຂຶ້ນກັບກອງບັນຊາການທະຫານເມືອງທ່າພະບາດ, ເຊິ່ງເປັນກອງຮ້ອຍທີ່ຖືກສ້າງຕັ້ງຂຶ້ນມາໃໝ່. ເຫັນໄດ້ວ່າບັນດາພື້ນຖານໂຄງລ່າງບາງດ້ານຍັງບໍ່ພຽງພໍ, ພົບຄວາມຫຍຸ້ງຍາກ ແລະ ຂາດເຂີນ, ໂດຍສະເພາະແມ່ນບັນຫານ້ຳໃຊ້ຍັງມີຄວາມຂາດເຂີນ. ສະນັ້ນ, ເພື່ອຕອບສະໜອງຕາມຄຳສະເໜີທີ່ທາງກອງຮ້ອຍທະຫານຫາບທີ 20 ທີ່ໄດ້ມີຄຳເຫັນສະເໜີຕໍ່ສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງໃນໄລຍະທີ່ຜ່ານມາ, ໂດຍເຫັນໄດ້ຄວາມຈຳເປັນດັ່ງກ່າວ, ຈຶ່ງໄດ້ມີການລະດົມທຶນ, ໂດຍສະເພາະແມ່ນກົມອາຊີວະສຶກສາໄດ້ມີການປະກອບສ່ວນເຂົ້າໃນການພັດທະນາໃນຄັ້ງນີ້, ເຊິ່ງໄດ້ມີການເຈາະນ້ຳບາດານ ພ້ອມທັງຕິດຕັ້ງປ້ຳນ້ຳລະບົບໂຊລາເຊວ ແລະ ຖັງເກັບນ້ຳຂະໜາດ 2,000 ລິດ, ລວມເປັນເງິນໃນມູນຄ່າ 40 ລ້ານກີບ. ໂອກາດດັ່ງກ່າວ, ທ່ານພັນໂທ ກອຍ ວົງສາມາດ ຍັງໄດ້ຕາງໜ້າໃຫ້ກັບກອງຮ້ອຍທະຫານຫາບທີ 20 ສະແດງຄວາມຂອບໃຈມາຍັງສະພາປະຊາຊົນແຂວງ ແລະ ກົມອາຊີວະສຶກສາທີ່ເຫັນໄດ້ຄວາມຈຳເປັນ ແລະ ຄວາມສຳຄັນຂອງວຽກງານປ້ອງກັນຊາດຂອງພວກເຮົາ.